ຈ້ງການດ່ວນ ເມືອງຫົງສາ ຫ້າມຄ້າ, ຫ້າມຊື້ຂາຍ ແລະ ຫ້າມບໍລິໂພກຊີ້ນໝູຊົ່ວຄາວ ຫຼັງພົບການລະບາດຂອງພະຍາດອະຫິວາໝູອາຟຣິກາຢູ່ຫ້າເມືອງແຂວງໄຊຍະບູລີ. ວັນທີ 27 ສິງຫາ 2026 ຫ້ອງວ່າການເມືອງຫົງສາອອກແຈ້ງການດ່ວນ ໂຈະການຄ້າ, ການຊື້ຂາຍ ແລະ ການນຳເຂົ້າໝູ, ຊິ້ນສ່ວນໝູຊົ່ວຄາວ. ໃນໄລຍະນັບແຕ່ເດືອນມິຖຸນາມາຮອດປັດຈຸບັນ ໄດ້ເກີດການລະບາດຂອງພະຍາດອະຫິວາໝູອາຟຣິກາ ແລະ ໄດ້ແຜ່ລາມໄປ 21 ບ້ານຂອງຫ້າເມືອງຄື ເມືອງໄຊຍະບູລີ, ເມືອງທົ່ງມີໄຊ, ເມືອງແກ່ນທ້າວ, ເມືອງພຽງ ແລະ ເມືອງເງິນ, ເຮັດໃຫ້ໝູຕາຍ ແລະ ຖືກຂ້າທຳລາຍທັງໝົດ 1,949 ໂຕ. ໃນນີ້ຕາຍເອງ 1,294 ໂຕ ແລະ ຂ້າທຳລາຍເພື່ອຕັດວົງຈອນຈຳນວນ 655 ໂຕ ແລະ ພົບເຫັນໝູປ່າຕາຍໃນເຂດປ່າສະຫງວນແຫ່ງຊາດນ້ຳປຸຍຈຳນວນຫຼາຍ, ເຊິ່ງໄດ້ສົ່ງຜົນກະທົບ ແລະ ຜົນເສຍຫາຍຕໍ່ການລ້ຽງໝູຢ່າງຫຼວງຫຼາຍ ແລະ ການແຜ່ລະບາດຍັງມີທ່ວງທ່ານນັບມື້ນັບເປັນວົງກວ້າງເພີ່ມຂຶ້ນເລື້ອຍໆ. ເພື່ອເປັນການສະກັດກັ້ນການແຜ່ລະບາດຂອງພະຍາດດັ່ງກ່າວ ບໍ່ໃຫ້ມາແຜ່ເຊື້ອຢູ່ພາຍໃນເມືອງຫົງສາ ແລະ ຮັບປະກັນຄວາມປອດໄພຂອງຜູ້ບໍລິໂພກຊີ້ນໝູພາຍໃນເມືອງ, ການສະໜອງສະບຽງອາຫານໃຫ້ພຽງພໍກັບຄວາມຕ້ອງການພາຍໃນເມືອງ, ຫົວໜ້າຫ້ອງວ່າການເມືອງຈຶ່ງແຈ້ງມາຍັງບັນດາທ່ານປະຕິບັດຄື ໜຶ່ງ ໂຈະການນຳເຂົ້າໝູ, ຜະລິດຕະພັນໝູທຸກຊະນິດຈາກຕ່າງເມືອງ, ຕ່າງແຂວງເປັນການຊົ່ວຄາວ. ສອງ ໂຈະການຄ້າ, ການບໍລິໂພກຊີ້ນໝູ, ຜະລິດຕະພັນໝູທຸກຊະນິດເປັນການຊົ່ວຄາວ ຈົນກວ່າຈະມີການຢັ້ງຢືນຄວາມປອດໄພຂອງພະຍາດ ແລະ ແຈ້ງການຂອງເມືອງ. ສາມ ໂຈະການເຄື່ອນຍ້າຍສັດທຸກປະເພດອອກຈາກເມືອງຫົງສາ ເພື່ອຮັກສາໄວ້ສະໜອງພາຍໃນເມືອງໃຫ້ພຽງພໍກັບຄວາມຕ້ອງການ. ສີ່ ໃນກໍລະນີຫາກມີໝູເຫງົາ ຫຼື ຕາຍກະທັນຫັນຢູ່ພາຍໃນຟາມ ຫຼື ຄອບຄົວ, ແມ່ນໃຫ້ລາຍງານໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂດຍດ່ວນ ເພື່ອສະກັດກັ້ນ, ແກ້ໄຂໃຫ້ຖືກຫຼັກວິຊາການ ແລະ ທັນກັບສະພາບການ. ຫ້າ ມອບໃຫ້ຄະນະສະເພາະກິດຂອງເມືອງລົງກວດກາແຕ່ລະຈຸດ ເພື່ອສະກັດກັ້ນການລັກລອບນຳເຂົ້າສົ່ງອອກໝູ, ສັດປະເພດອື່ນໆ ແລະ ຕິດຕາມໂຮງງານຂ້າສັດ, ຕິດຕາມການຊື້ຂາຍໝູ, ຊິ້ນສ່ວນໝູຢູ່ທ້ອງຕະຫຼາດ ຈົນກວ່າສະພາບການລະບາດຂອງພະຍາດດັ່ງກ່າວຈະດີຂຶ້ນ, ພ້ອມທັງລາຍງານໃຫ້ຄະນະຊີ້ນຳຮັບຊາບຢ່າງເປັນປົກກະຕິ. ຫົກ ຖ້າຫາກບຸກຄົນໃດຝ່າຝືນບໍ່ປະຕິບັດຕາມແຈ້ງການສະບັບນີ້, ຖ້າຫາກເຈົ້າໜ້າທີ່ ແລະ ວິຊາການທີ່ກ່ຽວຂ້ອງກວດກາພົບເຫັນ, ຈະໄດ້ຍຶດເອົາສິນຄ້ານັ້ນໄວ້, ພ້ອມທັງປັບໃໝ ແລະ ປະຕິບັດຕາມກົດໝາຍຢ່າງເຂັ້ມງວດ.